ຊື້ຂອງ ພໍດີງານເກີດ ວັນເກີດບ່າວໜ້າມື້ແລງຈ້າ. ໄປປີ້ງ ໄປປີ້ງ ເມືອໄວ້ປີ້ງ ກໍໄມ່ຄ່ອຍຢາກແບບນີ້. ສັ່ງກະດູກຂ້າງ ເມືອໄວ້ທອດຈ້າ. ສະບາຍດີເດີຈ້າ ຖ້າບ່າວເສືອພີ່ນ້ອງ ນາງກໍເລີຍເຂົ້າມາຍ່າງຕະຫຼາດເນາະ. ມື້ແລງກໍມີເອື້ອຍທາງອາເມລິກາເນາະ ຈັດງານວັນເກີດໃຫ້ບ່າວນ້ຳ ແຕ່ວ່າບໍ່ທັນໄດ້ບອກເພິ່ນດອກ ເອື້ອຍເພິ່ນວ່າເຊີໄພຣ ເຊີໄພຣ ກໍເລີຍສັ່ງເປັດ ເປັດພໍ່ໃຫຍ່ເລີນເນາະ ເປັດພໍ່ໃຫຍ່ເລີນ ກັບເປັດອັນແມ່ນ້ອງລິງ ເຈົ້າລະສອງໂຕ ສີ່ໂຕເນາະ. ຈັ່ງໃດຂອບຄຸນເດີຈ້າເດີ ເອື້ອຍທາງອາເມລິກາເນາະ ທີ່ຄອຍຊັບພອດທຸກໆທີມແຫຼະ ທັງຊ່ອງບ່າວບອຍ ທັງເຈຊີ ບ່າວເອື້ອ ບ່າວນ້ຳ ໃນກຸ່ມເບິດສຸຄົນ ພວກຢູທູບເບີ ເອື້ອຍລາວຕິດຕາມທຸກຄົນທີ່ຢູ່ໃນລາວ ຊິວ່າກໍໄດ້. ມາຊື້ໝູ ກະດູກຂ້າງໝູເມືອໄວ້ທອດກັບກຸ້ງ ເຜື່ອໝູຢາກກິນກຸ້ງແຊ່ນ້ຳປານຳນະເນາະ. ບ່າວເສືອເພິ່ນເຂົ້າໄປວຽກຢູ່ພຸ້ນ ກໍເລີຍໄດ້ອອກມາຍ່າງຕະຫຼາດຄົນດຽວ. ເສັດຮຽບຮ້ອຍແລ້ວ. ຜັກກ່ອນຈ້າ ຊື້ໄປກິນກັບເລືອດແປງເປັດ ເຂົາກິນກັບຜັກອີ່ຫຍັງແດ່ເນາະ? ສະລະແໜ່ ເອົາສະລະແໜ່. ຮະ? ມັນບໍ່ຫຼາຍໂພດບໍ່ 10,000? ເອົາແນວອື່ນປະສົມເດ້. ມາ ຊ່ວງນີ້ຜັກເດີພີ່ນ້ອງເອີຍ ຜັກຫຼາຍ. ຊ່ວງນີ້ຜັກຫຼາຍ ຢູ່ໃສກໍໄດ້ ຢູ່ເຮືອນນາງກໍຂາຍບໍ່ອອກ ຜັກຫຼາຍ ເຂົາເກັບໄປຂາຍຕະຫຼາດນັ້ນນະ ຂາຍບໍ່ໄດ້ ເພາະສ່ວນມາກກໍແບບ ໃຜກໍປູກພໍໄດ້ກິນນັ້ນເດ້ເນາະ. ເຮັດເລືອດແປງເປັດມັນຕ້ອງມີໝາກນາວເດ້ ຕ້ອງມີຜັກຫຍ້າ. ຊື້ແຕ່ ນາງກໍມາເລາະຊື້ໂຕທີ່ບໍ່ມີແຫຼະພີ່ນ້ອງເອີຍ ໂຕມີກໍບໍ່ໄດ້ເອົາເນາະຈ້າ. ຫິ້ວຂອງມາລົງປົວໆຈ້າ ຊື້ແຕ່ແນວມັນບໍ່ມີດອກເອື້ອຍ ນາງກໍຫາເລາະຊື້ແຕ່ແນວມັນບໍ່ມີໃນເຮືອນ ຜັກກໍຊື້ ຊື້ກັບກະຫຼ່ຳ. ສ່ວນເປັນເຄື່ອງດື່ມ ເອື້ອຍເພິ່ນວ່າ ຊື້ໄດ້ ຊື້ຮ້ານນາງແສງເນາະຈ້າເນາະ. ໂອ້ຍ ພີ່ນ້ອງ ໜໍ່ໄມ້ເພິ່ນໃກ້ເຊເບາະ. ແມ່ນ ອັນໜໍ່ໄມ້ໄຜ່ປ່າເດ້ພີ່ນ້ອງ ໜໍ່ໄມ້ໜາມເນາະ ບໍ່ແມ່ນໄມ້ລ້ຽງນ້ອງເດີຈ້າ. ໜໍ່ໄມ້ໄຜ່ປ່າ ບໍ່ແມ່ນໜໍ່ໄມ້ລ້ຽງນ້ອງ ຫຼືໜໍ່ໄມ້ລ້ຽງກະເທີຍ ຫຼືວ່າລ້ຽງຜູ້ຊາຍນະຄະ ບໍ່ແມ່ນນະຄະ. ອັນນີ້ໜໍ່ໄມ້ໜາມ ນາງຊື້ໄປ ແມ່ນ 2 ໂລ 2 ໂລນີ້ຄິດວ່າເທົ່າໃດພີ່ນ້ອງ? ພີ່ນ້ອງວ່າເທົ່າໃດ? ແສນນະຄະ ນາງບໍ່ໄດ້ໃຊ້ເງິນພັນເງິນຫຍັງນະຄະ ໃຊ້ເງິນແສນນະຄະ. ເຂົ້າຕະຫຼາດທີໜຶ່ງນີ້ເບິດທີລະແສນໆ ທີລະລ້ານນະຄະ. ໄຂ່ມົດແດງລາວກໍງາມ ງາມ. ກ່ອງເທົ່າໃດຈານ? ຖາດເທົ່າໃດນີ້? ຖາດໜຶ່ງ 50 ພັນ. ຮະ ເຄິ່ງໜຶ່ງບໍ່ ຄືລວມເບິດ? ລວມເບິດນີ້. ອໍ 50 ພັນ ພີ່ນ້ອງ ກໍບໍ່ຮອດ 100 ບາດດອກພີ່ນ້ອງນີ້ນະ. ແມ່ນ ນີ້ ເປັນແບບແກ່ກໍມີຈ້າ. ໄຂ່ມົດແດງບ້ານເຮົາເລີ່ມໄຂ່ ໝ່ອງມັນໃກ້ ໝ່ອງມັນໃກ້ນ້ຳ ມັນກໍໄຂ່ໃຫຍ່ເນາະຈ້າເນາະ. ແມ່ນ. ໂດຍ ໂດຍ. ໂອ້ຍ ມາລົງພຸງຜົວເດີ ຜົວກໍບໍ່ເຂົ້າມາຫານຳ. ຜົວກໍໃຫ້ເມຍຫິ້ວໜັກເນາະ. ມົດລູກຊິໄຫຼລົງຮອດຂາເລີຍນີ້. ຕັບໄກ່ ມັນເປັນແພັກບໍ ຈັ່ງໃດ? ແພັກເທົ່າໃດ? ເອີ ແພັກໜຶ່ງ. ຕັບໄກ່ເມືອໃຫ້ອັນນາງເງິນນາງຫອມ ພີ່ນ້ອງເອີຍ. ບັດຄົນນະຈ້ຳປາແດກ ໝານະກິນຕັບກິນໄຕ. ຊື້ຕັບມາໃຫ້ນາງຫອມນາງເງິນ ອີກທີໜຶ່ງ ຊື້ເມືອໄວ້ປີ້ງກິນກັບຜົວສອງຄົນຢູ່ປ່າ. ໂດຍ ຂອບໃຈເຈົ້າ. ອອກກ່ອນພີ່ນ້ອງ. ເຂົາເຈົ້າພໍດີມາພີ່ນ້ອງ ລົດເຂົາເຈົ້າມາ ນາງກໍເລີຍໄດ້ໂອກາດໃຫ້ເຂົາເຈົ້າເອົາຕົ້ນອັນນີ້ອອກໃຫ້ ຕົ້ນກຸ້ງເນາະ ສອງຕົ້ນຕົວນີ້ມັນ ພໍ່ທອງຄຳກໍວ່າເອົາອອກໂລດ ເອົາອອກໂລດ ເອື້ອຍອ້າຍກໍບອກວ່າເອົາອອກໂລດ ເພາະມັນເປັນໄມ້ຜ່ອຍນະພີ່ນ້ອງ ມັນຮາກແກ້ວບໍ່ໄດ້ໃຫຍ່ເນາະ ກໍເລີຍຊິໃຫ້ອ້າຍເພິ່ນດັນລົງໃຫ້. ໂອ້ຍ ຢ່າມັນດີດຄຸມຕາມານີ້ເດ້ ແນ່ ແນ່ ລົງແລ້ວ. ຈົນເຂົາໄອກໍຍັງບໍ່ດີຢູ່ ລູກຫຼານຮັກຕົ້ນໄມ້ເດີ ເຈົ້າທີ່ເຈົ້າທາງເອີຍ. ເຮີ້ຍເອີຍ ມື້ອື່ນໃຜຊິສະຫຼອງວັນເກີດຢູ່ນີ້ ພໍດີມື້ນີ້ຊິໄດ້ຟ້າວຫາຄົນມາຊ່ອຍເຮັດ. ເອົາອອກແລ້ວພັດໂລ່ງ ພັດແດດບາດທີນີ້ ມີຮົ່ມນະມັນດີຢູ່ ແຕ່ວ່າມັນໃບກຸ້ງ ຄັນຕົ້ນຢ່າງອື່ນນະເອົາໄວ້ໂອເຄຢູ່ ຢ່າງຕົ້ນອັນນີ້ເອົາໄວ້ນີ້ ຕົ້ນກະໂດດ ກະໂດດ. ແມ່ນ. ໃສ ຕົ້ນກຸ້ງຕົ້ນໃຫຍ່ເນາະເນາະ ຕັດງ່າຍ ແມ່ນບໍ່? ປູກເຖິງແລ້ວ ອີລຸນປູກຕັ້ງແຕ່ກ່ອນເຮັດຮົ້ວ. ມື້ອື່ນກໍຊິໄດ້ຊຸມແຊວກັນຢູ່ນີ້ແຫຼະ ພີ່ນ້ອງ ຫຼາຍໆຄົນກໍຊິໄດ້ມານີ້ເນາະ ເຂົາບ່າວອາດ ບ່າວເອື້ອ ແລ້ວກໍນາງສີ ເຂົາຕຸ້ຍໆ. ຮ້ອຍເຕົ້າ ຕົ້ນກຸ້ງທີ່ເຄີຍບັງຮົ່ມແຕ່ລະມື້ ລຽບຮ້ອຍແລ້ວພີ່ນ້ອງ. ອ້າຍລາວກໍຄືໄປກອງໄວ້ຢູ່ຫັ້ນເນາະ ກອງໄວ້ຢູ່ຫັ້ນ. ເຈົ້າເກົ່າແລ້ວພີ່ນ້ອງ ເຈົ້າເກົ່າທີ່ມາຄືໜອງໃຫ້ນາງແລ້ວ ມາຄືຄອງໃສ່ໄກ່ໃຫ້ນາງແລ້ວ. ແລ້ວກໍຊິໄດ້ເກັບເດ້ບັດນີ້ ຊິໄດ້ເກັບໃບຕອງ. ບ່າວນ້ຳກັບບ່າວເອື້ອມາຫຼິ້ນ. ຮຽບຮ້ອຍແລ້ວເຈົ້າ. ແດດນອນຈັກໜ້ອຍ ຊິຫາເລາະເກັບ. ໝ່ອງລ້າງຖ້ວຍນາງກໍເລີຍບໍ່ມີຮົ່ມບາດນີ້ເນາະ. ດຽວກໍຊິຫາຕົ້ນໄມ້ມາປູກທົດແທນເຈົ້າ. ມາເບິ່ງໄມ້ຕຸງ ໄມ້ກຸ້ງຕັນເນາະ ລຳມັນຕັນ ແກ່ນມັນເດ້ພີ່ນ້ອງ ແກ່ນມັນ ແກ່ນໃນເປືອກ ແກ່ນເນື້ອ. ນີ້ແຫຼະ ກໍຊິຖົມແຕ່ນີ້ລົງໄປພຸ້ນ ຮອດໜ້າທາງ ຖົມລົງໄປຮອດໜ້າທາງ. ກັບເມຍຍັງເຮັດ ຍັງເມົາ ເຂົາບໍ່ເຂົ້າໃຈຢູ່ເດີຈ້າ. ທາສີພ້ອມ ເມຍທາສີ ຜົວກຽນໄມ້. ແດດແລ້ວພີ່ນ້ອງ ຫາເຮັດຢູ່ເຮັດກິນກ່ອນ. ຊ່າງເຂົາເຈົ້າກໍມາກິນຢູ່ ເຂົ້າຢູ່ເຮືອນບ່າວແປັບພີ່ນ້ອງ. ຖ້າງານຫຼາຍຄ້າງຄືນກໍເໝືອນກັບຮອບກ່ອນ ເຂົາເຈົ້າກໍຈະນອນຢູ່ນີ້ເນາະ. ແຕ່ມື້ຄືນນີ້ເຂົາເຈົ້າຂຶ້ນມາແຕ່ຫາງນານາງ ເຂົາເຈົ້າກໍມານອນຢູ່ພີ້ ມານອນຢູ່ເດີ່ນຫົວບ້ານບ່າວແປັບ. ເຮັດຫຍັງກິນເຂົ້າ? ກ້ອຍລຳຈຽວ ປຸ້ນພັນກິນ ເຮືອນບໍ? ຕະຫຼອດ. ອໍ ແລ້ວກໍປຸ້ນພັນກິນເອງ. ຕອນແລກກໍວ່າຊິເຮັດປາ ແລ້ວປາຂ້ອຍເອົາອອກຈາກຕູ້ຕົງ ໃສ່ມື້ແລງເນາະ ໃຫ້ເຂົາເຈົ້າຊອຍ ໃຫ້ເຂົາເຈົ້າຊອຍລາບສູ່ຊ່າງເພິ່ນກິນ. ກິນເຂົ້າປຽກກິນ. ອ່ະ ພີ່ນ້ອງจ๋າ ອຳລາພາຈາກກັນເດີຈ້າ. ໂອ້ຍ ມາເທົ່ານີ້ກໍຂໍຂອບຄຸນນະຮະ ຂອບຄຸນທຸກຄອມເມັນ ຂອບຄຸນທຸກກຳລັງໃຈ ຂອບຄຸນອ້າຍເບິດສູ່ຜູ້ສູ່ຄົນເດີຈ້າ ທີ່ຄອຍເປັນກຳລັງໃຈພວກນາງຈ້າ. ໂດຍ ສະຫວັດດີເຈົ້າ. ມື້ແລງກຽມອະນາໄມພີ່ນ້ອງ. ມື້ແລງເຈົ້າຕຽມອະນາໄມແຖວນີ້ ກອງຟືນດີແຫຼະ ກອງຟືນ ໄມ້ ດຽວເຂົາເຈົ້າ ພໍລົງທາງຊິມາຕັດເອົາ ມັນບໍ່ແມ່ນໄມ້ໂກນເດ້ ໄມ້ຕັນຢູ່. ເຂົາຊິໄປເຮັດຫຍັງ? ໄປເຮັດແຜ່ນປີກ ແຜ່ນໄມ້ປີກເດ້ ມັນຍັງໃຊ້ໄດ້ ມັນຕັນ. ຍັງໄມ້ດີໆ ບັກຫຼາຍ. ແມ່ນໆ ຕົ້ນໄມ້ເມື່ອກ່ອນຢູ່ນີ້ຫຼາຍ ຕັດ ຫາແນວມາປູກທົດແທນຢູ່ ເອົາກົກໄມ້ຮົ່ມ ກົກໄມ້ຈິງມາ. ແມ່ຊິຫາຕົ້ນໄມ້ມາປູກທົດແທນຢູ່ພີ່ນ້ອງ ໃຫ້ມັນເປັນຮົ່ມໝ່ອງລ້າງຖ້ວຍລ້າງຈານ. ມັນເອົາຂ້າມໄປໄທແລ້ວໄປຊື້ເບຍ ໝາກລະມຸດ ຢູ່ໄທກໍຮ້ອງໝາກລະມຸດຄືກັນ ຄືໝາກລະມຸດ. ເຮົາຕ້ອງຫາມື້ໄປ ໃຫ້ມັນແລ້ວວຽກກ່ອນເນາະ ແລ້ວຄ່ອຍໄປ. ມັນຖົມດິນແລ້ວ ເຮົາກໍໄປຊອກຊື້ຜ້າຢາງມັນ. ເຈົ້າ ກໍເຈົ້າຢ່າລືມເນາະ ຈະໄດ້ຈອກໃຫຍ່ ລົມໃຫຍ່ມາຕັ້ງໃຫ້ມັນແດດ ໝ່ອງລ້າງຖ້ວຍ ໝ່ອງກົກນ້ຳ. ພາຍໃນອາທິດນີ້ແຫຼະຊິຂ້າມໄປພີ່ນ້ອງ ບໍ່ເກີນວັນພະຫັດ ວັນພຸດ ພະຫັດນີ້ແຫຼະ ມື້ອື່ນກໍຮູ້ວ່າຂາຍຢູ່ແລ້ວ. ເຮົາເວົ້າຫຼາຍຢ່າງ ສຳລັບສ່ຳນີ້ຈ້າ. ດຽວເກັບຂອງກ່ອນ ມື້ອື່ນກໍພໍ້ກັນຢູ່ນີ້ວ່າຊິມີໃຜແດ່ມາ. ຖ້າຜູ້ໃດບໍ່ຍາກວຽກກໍໄດ້ມາ ຖ້າໄປຍາກວຽກກໍບໍ່ໄດ້ມາ. ເພາະວັນພະຫັດແຫຼະ ເຮົາຈຶ່ງຂ້າມໄປ.